ຕອນນີ້ເຮົາມາຕະຫຼາດປີ້ງໄກ່ພີ່ນ້ອງເນາະ ຕະຫຼາດທາງແບງປີ້ງໄກ່ເຊໂນຕອນເດິກເດີພີ່ນ້ອງເນາະ. ໂອ້ ມາແຖວນີ້ເລີຍ. ນີ້ເນາະ ຄົນອອກເບິດເລີຍເຮົາ. ຍັງກໍບໍ່ໄດ້ສົ່ງເລີຍ. ຕະຫຼາດທາງແບງປີ້ງໄກ່ເຊໂນເນາະ ພີ່ນ້ອງເນາະ ຍາມຄ່ຳຄືນ. ຕອນນີ້ເຮົາກຳລັງຮອດໄດໂນເສົາເນາະ ຂອງແຂວງສະຫວັນນະເຂດພີ່ນ້ອງເນາະ ເສັ້ນທາງສູ່ໂຮຈິມິນເນາະ ອອກຈາກນີ້ກັນເນາະ. ອັນນີ້ຈະເປັນວົງວຽນໄດໂນເສົາເນາະ. ດ້ານນີ້ຖະໜົນ R1. ຕອນນີ້ເຮົາຢູ່ຫຼັກ 8 ພີ່ນ້ອງເນາະ ຊ່ວງຫຼັກ 8 ເນາະ. ເຮົາຮອດຫຼັກ 9 ພີ່ນ້ອງເນາະ. ແຖວນີ້ຈະມີໂຮງງານຫຼາຍ ຕະຫຼາດໂລກເພິ່ນວ່າເນາະ ແຖວຕະຫຼາດເອເຊຍເນາະ ຫຼັກ 9 ສະຫວັນນະເຂດ. ເຮົາຊິມຸ່ງໜ້າສູ່ເຊໂນເນາະ ຕະຫຼາດຫຼັກ 9 ກາຍມາແລ້ວພີ່ນ້ອງເອີຍ. ນີ້ເນາະ ຕະຫຼາດຫຼັກ 9 ມີໂຮງງານຫຼາຍໆ ພີ່ນ້ອງເອີຍເນາະ. ເຮົາຈະມຸ່ງໜ້າໄປສູ່ເຊໂນເນາະ ແຕ່ວ່າຊ່ວງນີ້ກະຈະໃກ້ເຂົ້າສູ່ທາງເຂົ້າພະທາດອິງຮັງເນາະ. ຖ້າເຮົາອອກມາແຕ່ຊາງສະຫວັນ ມັນກະຈະເອີ້ນວ່າຫຼັກ 10. ນີ້ຈະເປັນຖະໜົນເສັ້ນຂຶ້ນເນາະພີ່ນ້ອງເນາະ ເສັ້ນຂຶ້ນ ແຕ່ວ່າມີຮ້ານເຂົ້າຕົ້ມຫຼາຍເນາະ ຊອຍນີ້ ສະຫວັນນະເຂດ ຈຸດໃຈກາງສະຫວັນນະເຂດເນາະ. ເຮົາກະຊິອອກເມືອເຊໂນພຸ້ນແຫຼະເນາະ. ຕອນນີ້ເຮົາລໍສັ່ງເຂົ້າປຽກພີ່ນ້ອງເນາະ ມີກ້ຽວ ເຂົ້າປຽກສະຫວັນນີ້ເນາະ ຖະໜົນໃກ້ຄິມຂອງຫັ້ນແຫຼະເນາະ. ຮ້ານນີ້ຂາຍແບບຮອດເຊົ້າເລີຍບໍ່? ບໍ່ຮອດ. ໂອ້ ຈັກໜ້ອຍປິດບໍ່? ໂດຍ. ໂອ້ ປະມານຈັກໂມງປິດ? 11 ໂມງເຄິ່ງ. ໂອ້ ເຈ້ແຫຼນີ້.